ເກີດອີ່ຫຍັງຂຶ້ນກັບກູ້ໄພໄທເກືອບຂຶ້ນບິນໄປວຽງຈັນບໍ່ໄດ້ ຫຼືວ່າເຈົ້າທີ່ເຈົ້າທາງຍັງບໍ່ຢາກໃຫ້ໄປຫຼືບໍ່? ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນອີກແລ້ວທ່ານຜູ້ຊົມ. ໂຕນີ້ໜ້າຈະເປັນບາດກ້າວສຸດທ້າຍທີ່ພີ່ນ້ອງຊາວເມືອງລ່ອງແຈ້ງຈະໄດ້ເຫັນເນາະ ເຄື່ອງບິນທາງການທະຫານລຳບັກໃຫຍ່ ມີທຸງຊາດລາວຕິດຢູ່ຂ້າງພ້ອມທ່ານຜູ້ຊົມ ໄດ້ພະຍາຍາມບິນເນາະ ຈະບິນຂຶ້ນໃຫ້ໄດ້ຢູ່ທີ່ສະໜາມບິນເກົ່າເມືອງລ່ອງແຈ້ງທ່ານຜູ້ຊົມ. ປາກົດວ່າກຳລັງກະກຽມເຄື່ອງແລ້ວເນາະ ແລ້ວກະທັງພີ່ນ້ອງກູ້ໄພກະກຳລັງຈະຂຶ້ນແລ້ວ ແຕ່ປາກົດວ່າຝົນຖະຫຼົ່ມມາຢ່າງໜັກ. ແລ້ວຄິດເບິ່ງວ່າເນາະ ຄັນຖ້າຫາກວ່າກູ້ໄພບໍ່ກັບ ກະເຮັດຫຍັງບໍ່ໄດ້ຄືເກົ່າ ຊິໄດ້ນອນແຊ່ຝົນຢູ່ໜ້າຖ້ຳ ນອນເກືອກຂີ້ຕົມຢູ່ໜ້າຖ້ຳ ແລ້ວອາການຂອງແຕ່ລະຄົນກໍເຈັບໄຂ້ໄດ້ປ່ວຍ ເປັນຫວັດເປັນໄຂ້. ຖ້າຢູ່ຕໍ່ໄປ ມັນຈະຊຸດໂຊມເດ້ສຳລັບຮ່າງກາຍກູ້ໄພ. ເພາະສະນັ້ນການຕັດສິນໃຈຢຸດໂຈະ ໂຈະນີ້ກໍເປັນການໂຈະຊົ່ວຄາວ ຢຸດຊົ່ວຄາວ ບໍ່ໄດ້ວ່າຈະຢຸດຕະຫຼອດ. ຟັງຈາກປາກກູ້ໄພໄທເລີຍນະທ່ານຜູ້ຊົມ ບອກວ່າຢຸດຊົ່ວຄາວ. ຝົນເພີກຝົນຫາຍເມື່ອໃດຈະຮີບມາທັນທີທັນໃດ. ແຕ່ມື້ເຊົ້ານີ້ໝາຍກຳນົດອອກບິນລະແມ່ນ 7 ໂມງ ແຕ່ມາເບິ່ງຄວາມເປັນຈິງແລ້ວ ມັນເລີຍ 7 ໂມງມາຫຼາຍເຕີບທ່ານຜູ້ຊົມ. ເຄື່ອງບິນກະລັ່ນເຄື່ອງຈັກລະໄດ໋ ໃບພັດໝູນຕິວໆໆ ແຕ່ວ່າບໍ່ສາມາດຂຶ້ນບິນໄດ້ ເພາະວ່າຫຍັງ? ທັງລົມທັງຝົນມາຈາກໃສບໍ່ຮູ້ ຖະຫຼົ່ມທະລາຍໃສ່ ຈົນເຮັດໃຫ້ທີມກູ້ໄພອາຈານເກັ່ງກາດໄດ້ອອກມາໂພສ ຫ້ວຍ ຄັນວ່າເປັນແນວນີ້ນີ້ ຊິເຂົ້າໄປມຸດຖ້ຳຄືນລະໄດ໋ ຄັນວ່າບໍ່ໃຫ້ກັບນະເນາະ. ລະຜ່ານແວບໄປໜ້ອຍໜຶ່ງ ຝົນກະຊາລົງໄປ ເຫັນທັງທີມງານກູ້ໄພພາກັນໄປນັ່ງຢູ່ໃນຫໍຮຽບຮ້ອຍແລ້ວ ແລ້ວກະທັງອາຈານອີ່ຫຍັງເກາະ ນໍລະເສດເນາະ ນໍລະເສດເພິ່ນກໍອອກມາເຮັດຄລິບຢູ່ທ້າຍຫໍນັ້ນແຫຼະ ເວົ້າຈຸດປະສົງເນາະ ຈຸດປະສົງຕ່າງໆນານາຂອງການຢຸດ. ພວກເຈົ້າກໍຄົງຈະເຂົ້າໃຈກັນດີແລ້ວແຫຼະ ພີ່ນ້ອງທັງລາວທັງໄທ ບໍ່ໃຫ້ອະທິບາຍກັນຫຼາຍ. ບາງຄົນກໍຕີຄວາມໝາຍຄິດໄປໃສ່ແງ່ນັ້ນມຸມນີ້ຕ່າງໆນານາ. ອັນນີ້ເຮົາກໍບໍ່ມີຜູ້ໃດຮູ້ໄດ້ ນອກຈາກທີມງານກູ້ໄພ ແລ້ວກໍທີມງານທີ່ສະໜັບສະໜູນຊຸກຍູ້ ຢູ່ທາງດ້ານໜ້າຖ້ຳເທົ່ານັ້ນ. ເຮົານີ້ຖືວ່າເປັນຄົນນອກ ຂໍ້ມູນຂ່າວສານເຮົາກໍບໍ່ລະອຽດ ບໍ່ມີຜູ້ໃດຢາກເອີ່ຍປາກເວົ້າສິ່ງທີ່ເຫັນໂພສເຄື່ອນໄຫວໃນມື້ວານນີ້ນັ້ນນະ ທ່ານຜູ້ຊົມ FC ແຟນຄລັບເນາະ. ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນ ບາງຄົນກໍໄປດຶງໃສ່ເຊື່ອມໂຍງສິ່ງສັກສິດທີ່ຢູ່ໃນຖ້ຳ ບໍ່ຢາກໃຫ້ກັບບໍ ບໍ່ຢາກໃຫ້ໄປບໍ ກໍຕ່າງໆນານາ. ມັນກໍເປັນຄວາມເຊື່ອສ່ວນບຸກຄົນຫັ້ນນະ ທ່ານຜູ້ຊົມເນາະ. ອາຈານເກັ່ງກາດກໍຍັງເວົ້າເຕັມປາກເຕັມຄຳ ຫ້ວຍ ຄັນວ່າເປັນແນວນີ້ ຄັນວ່າບໍ່ໃຫ້ໄປບໍ່ໃຫ້ກັບ ກໍຊິກັບໄປມຸດຖ້ຳຄືເກົ່າເດີວ່າ. ຕອນນີ້ນີ້ ຕອນທີ່ກຳລັງເຮັດຄລິບເຮັດຂ່າວນີ້ ທີມງານຂອງເພິ່ນຄົງຈະເດີນທາງມາຮອດວຽງຈັນ ແຕ່ວ່າຊິຢູ່ວຽງຈັນອີກຄືນໜຶ່ງ ເພາະວ່າມື້ນີ້ຈະເປັນລະດັບລັດຖະບານ ຈະເປັນຜູ້ຜູກຄໍຕໍ່ແຂນ ເຜີໆອາດຈະໄດ້ຢູ່ກະຊວງການຕ່າງປະເທດບໍ ຖ້າບໍ່ຢູ່ກະຊວງການຕ່າງປະເທດ ກໍອາດຈະຢູ່ໃນສຳນັກງານນາຍົກລັດຖະມົນຕີ. ເຮີ້ຍ ໃຫ້ຕິດຕາມຢ່າງໃກ້ຊິດເດີວ່າ ອົງກອນໃດໃນ ສປປ ລາວ ຈະເປັນຜູ້ຜູກຄໍຕໍ່ແຂນໃຫ້ກັບທີມງານກູ້ໄພໄທ ແລະ ກູ້ໄພຕ່າງປະເທດໃນຄັ້ງນີ້. ລາຍລະອຽດໃຫ້ທຸກຄົນໄປເບິ່ງວິນາທີເນາະ ຫໍພະຍາຍາມຈະບິນຂຶ້ນເນາະ ແຕ່ກະບິນຂຶ້ນບໍ່ໄດ້ ເພາະວ່າມັນມີຄວາມສ່ຽງ ຝົນຕົກ ຟ້າປິດ ມີໂອກາດທີ່ຈະເຮັດໃຫ້ຫໍຫຼົງທາງ ແລະ ເກີດອຸບັດຕິເຫດໄດ້ ທ່ານຜູ້ຊົມ. ລາຍລະອຽດໃຫ້ໄປຊົມຄລິບເຫຼົ່ານີ້ສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພ້ອມໆກັນເລີຍ. สวัสดีครับ ผมครูเบนซ์นะครับ ตอน อนนี้เราอาจจะต้องยกเลิกภารกิจชั่วคราวนะครับ เนื่องจากว่ามีหินถล่ม ดินสไลด์ แล้วก็มีมวลน้ำค่อนข้างเยอะนะครับ ก็อาจจะต้องเลิกชั่วคราว แต่เราจะมีการปรับเปลี่ยนเป็นการใช้การบริหารจัดการน้ำแทนนะครับ ยังไงผมก็ต้องขออำนาจคุณพระศรีรัตนตรัยนะครับ ขอให้สิ่งศักดิ์สิทธิ์นะครับ ได้ปกปักรักษาคุ้มครองอีกสองท่าน หวังว่าอีกสองท่านจะมีโอกาสรอดให้มากที่สุดนะครับ ตอนนี้นะครับก็ยังมีของของทางทีมกู้ภัย ทีมโรป แล้วก็ทีมดำน้ำเราติดค้างอยู่ข้างในค่อนข้างเยอะมากนะครับ เราจะต้องทิ้งไว้อย่างนั้นนะครับ ในตอนนี้นะครับ ก็ขอขอบคุณทุกคนที่ติดตามครับ ขอบคุณครับ ມັນເໝືອນດິນຟ້າອາກາດກະຄົງຈະຮູ້ດີວ່າພີ່ນ້ອງຊາວບ້ານພັນໄຊ, ຊາວບ້ານພະໃຫຍ່ ແລະ ຊາວເມືອງລ່ອງແຈ້ງ ບໍ່ຢາກໃຫ້ທີມກູ້ໄພຈາກໄປ, ຢາກໃຫ້ຢູ່ນຳກັນ. ເຖິງແມ່ນວ່າຈະບໍ່ສາມາດຊ່ວຍສອງຄົນນັ້ນອອກມາໄດ້, ແຕ່ຢ່າງໜ້ອຍໆກະຍັງໄດ້ເຫັນໜ້າຄ່າຕາ, ຍັງພໍມີກຳລັງໃຈທີ່ຈະດຳລົງຊີວິດຢູ່ຕໍ່ໄປສຳລັບຄອບຄົວຜູ້ທີ່ຍັງຕິດຢູ່ໃນຖ້ຳຫັ້ນ ທ່ານຜູ້ຊົມເນາະ. ອັນນີ້ຄືເລື່ອງລາວຄັ້ງລ່າສຸດທີ່ມັນເກີດຂຶ້ນຢູ່ທີ່ເມືອງລ່ອງແຈ້ງ ມື້ເຊົ້ານີ້ເນາະ. ທ້າວມືດໄດ້ປ່ຽນຊື່ເປັນພູຜາລຽບຮ້ອຍແລ້ວ, ໄຫ້ຕັ້ງແຕ່ຢູ່ເຮືອນ ຂີ່ລົດຈັກມາຫາອາຈານເກັ່ງກາດ ພ້ອມກັບຫໍ່ຖົງເຂົ້າຖົງນ້ຳມາສົ່ງໃຫ້ກັບມືຢູ່ໂຮງແຮມ. ໂອ້ຍ ເຊິ່ງເປັນພາບບັນຍາກາດຫຼາຍຄົນເຫັນແລ້ວກໍຢາກຮ້ອງໄຫ້ນ້ຳຕາໄຫຼນຳ ແລະ ແວບແລກເນາະ ກໍເປັນຄລິບຂອງແຕ່ລະຄົນຕື່ນເຊົ້າມາຖ່າຍຮູບຢູ່ທາງເມືອງລ່ອງແຈ້ງເປັນຄັ້ງສຸດທ້າຍ. ເມື່ອກ່ອນຫັນໜ້າເຂົ້າພູເຂົາ, ແຕ່ມາວິນາທີສຸດທ້າຍນີ້ຕ້ອງໄດ້ຫັນຫຼັງໃສ່ພູເຂົາ, ຫັນໜ້າເຂົ້າສູ່ແມ່ນ້ຳຂອງ, ມຸ່ງໜ້າເຂົ້າສູ່ໜອງຄາຍ. ທ່ານຜູ້ຊົມເອີຍ, ເວົ້າມາແລ້ວກະມັນຢາກໄຫ້ແມ. ຢາກໃຫ້ທຸກຄົນຄຸກຄີກັນຢູ່ໜ້າຖ້ຳ, ມັນເປັນຄວາມສຸກຂອງພີ່ນ້ອງທັງສອງຊາດລາວ ແລະ ໄທ. ບໍ່ຢາກໃຫ້ພາບບັນຍາກາດນັ້ນມັນເລືອນຫາຍໄປ. ເຫຼືອແຕ່ຄວາມຈິງໃຈຝັງເກັບໄວ້ໃນໜ້າຖ້ຳ, ມັນຈະບໍ່ມີວັນເລືອນລາງຈາກຫາຍໄປ ນັບແຕ່ນີ້ຈົນຊົ່ວກາລະນານ. ທ່ານຜູ້ຊົມ FC ແຟນຄລັບ, ສຳລັບຄລິບນີ້ກໍຕິດຕາມພຽງແຕ່ສ່ຳນີ້ເນາະ. ຫຼາຍຄົນກໍຢ້ານເປັນຫ່ວງວ່າ ໂອ້ ຄັນວ່າທີມງານກູ້ໄພໄທກັບໄປແລ້ວ ໃຜນໍຈະໄປຊ່ວຍ, ໃຜນໍຈະເປັນຜູ້ນຳສະເໜີຂ່າວ? ກໍມາຂໍຮ້ອງທາງຂ້າພະເຈົ້ານີ້ວ່າ ໃຫ້ຕິດຕາມຂ່າວເດີ, ບໍ່ວ່າຊິເກີດຫຍັງຂຶ້ນ, ບໍ່ວ່າຊິມີໃຜຊ່ວຍ ຫຼື ບໍ່ມີໃຜຊ່ວຍ, ມີຂ່າວຄາວ ຂໍ້ມູນຂ່າວສານຈາກໜ້າຖ້ຳ ກໍເອົາມາລົງໃຫ້ເຫັນແດ່. ແນ່ນອນຂ້ອຍຈະຕິດຕາມຢ່າງສຸດກົກສຸດປາຍ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.